ຕຳຫຼວດໄອສ໌ ຄັນບໍ່ເທົ່າຕຳຫຼວດໄອສ໌ ເຮົາກໍບໍ່ມີຂ່າວມາເລົ່າສູ່ພີ່ນ້ອງຟັງ. ແມ່ນ. ກ່ຽວກັບພີ່ນ້ອງລາວເຮົາຖືກຈັບອີກແລ້ວສອງຄົນ. ແມ່ນ. ແມ່ນ. ໃຫ້ແມ່ບ້ານເລົ່າສູ່ຟັງຊະວ່າມີເຫດຜົນຫຍັງເກີດຂຶ້ນເນາະ. ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະພີ່ນ້ອງ. ມື້ນີ້ເຮົາກໍມີຂ່າວມາອີກແລ້ວ. ຂ່າວເຮົາກໍຄືວ່າມີທຸກມື້ເນາະພີ່ນ້ອງເນາະ. ເພາະວ່າຕຳຫຼວດໄອສ໌ ຄັນບໍ່ເທົ່າຕຳຫຼວດໄອສ໌ ເຮົາກໍບໍ່ມີຂ່າວມາເລົ່າສູ່ພີ່ນ້ອງຟັງ. ແມ່ນ. ກ່ຽວກັບພີ່ນ້ອງລາວເຮົາຖືກຈັບອີກແລ້ວສອງຄົນ. ແມ່ນ. ແມ່ນ. ໃຫ້ແມ່ບ້ານເລົ່າສູ່ຟັງຊະວ່າມີເຫດຜົນຫຍັງເກີດຂຶ້ນເນາະ. ຕາມທີ່ເຮົາໄດ້ເຫັນຂ່າວ ທີ່ເຮົາໄດ້ອັບເດດເບິ່ງ ຕິດຕາມຂ່າວໄປເລື້ອຍໆ ກັບຖືກເຈົ້າໜ້າທີ່ໄອສ໌ກັກໂຕໄວ້ຫຼືບໍ່ ເຮົາກໍໄດ້ໄປພໍ້ ມີສອງຄົນທີ່ເຈົ້າໜ້າທີ່ໄອສ໌ໄດ້ກັກຕົວໄປສອງຄົນ ກໍຄືຄົນແລກລາວຊື່ວ່າອານູ ເຊິ່ງວ່າລາວມາຢູ່ສະຫະລັດອາເມລິກາ ໃຊ້ເວລາລະຫວ່າງ 45 ປີເນາະ ແມ່ນ ທີ່ເພິ່ນມາຢູ່ນີ້ ກໍຖືວ່າເປັນລຸ້ນອາວຸໂສກໍວ່າແມ່ນເດ້ ມາຢູ່ນີ້ຕັ້ງ 45 ປີແລ້ວເນາະ ກໍຖືວ່າອາວຸໂສ. ແລະ ອີກຢ່າງໜຶ່ງ ສິ່ງທີ່ພິເສດໄປກວ່ານັ້ນ ເພິ່ນກໍມີທຸລະກິດເປັນຂອງຕົວເອງເນາະພີ່ນ້ອງ ຖືວ່າບິດຊິເນັດຂອງເພິ່ນກໍຖືວ່າກວ້າງຂວາງ. ແລ້ວຫຼັງຈາກທີ່ເພິ່ນຖືກເຈົ້າໜ້າທີ່ໄອສ໌ກັກຕົວໄປ ກໍເລີຍມີຄອບຄົວ ຍາດຕິພີ່ນ້ອງ ພ້ອມດ້ວຍໝູ່ຄູ່ ເພື່ອນຮ່ວມງານ ຄົນໃກ້ຊິດຫຼາຍໆຄົນ ເຂົາເຈົ້າກໍອອກມາຮຽກຮ້ອງຕໍ່ລັດຖະບານຊຸດນີ້ແຫຼະເນາະ ອອກມາຮຽກຮ້ອງຕໍ່ເຈົ້າໜ້າທີ່ໄອສ໌ ເພື່ອຢາກໃຫ້ປ່ອຍຕົວ bring him home ເນາະ ເພື່ອວ່າຢາກໃຫ້ເພິ່ນຫັ້ນໄດ້ກັບບ້ານ ຂໍຄວາມເຫັນໃຈ ແລ້ວກະຢາກໃຫ້ໝູ່ຄູ່ອອກມາຊ່ອຍກັນ ເພື່ອຮຽກຮ້ອງເປັນກະບອກສຽງຊ່ອຍກັນ ຮຽກຮ້ອງວ່າໃຫ້ປ່ອຍຕົວເພິ່ນ. ເພາະວ່າຫຍັງ? ເພາະວ່າ ນະປັດຈຸບັນນີ້ເນາະ ຄັນສົມມຸດວ່າເວລາທີ່ບາງຄົນທີ່ຖືກເຈົ້າໜ້າທີ່ໄອສ໌ກັກຕົວໄປ ບາງຄັ້ງລໍເຢີ ຫຼືວ່າທະນາຍຄວາມ ເຂົາເຈົ້າອາດຈະແນະນຳ ເພາະວ່າເຂົາເຈົ້າຈະມີຟອມໃຫ້ຂຽນ ມີຟອມໃຫ້ຂຽນ ແລ້ວເຮົາກໍລົງຊື່ ລົງລາຍຊື່ໄປໃນຫັ້ນ ເພື່ອຢັ້ງຢືນວ່າຄົນນີ້ເປັນຄົນດີ ຢັ້ງຢືນວ່າອາຊີບການງານຂອງເພິ່ນເປັນແນວໃດ ປະຫວັດຂອງເພິ່ນເປັນແນວໃດ ເພື່ອເປັນກະບອກສຽງ ຫຼືວ່າເປັນອີກແຮງໜຶ່ງ ເພື່ອຮຽກຮ້ອງໃຫ້ທາງເຈົ້າໜ້າທີ່ ຫຼືວ່າທາງສານຫັ້ນ ໃຫ້ເຂົາເຈົ້າເຫັນອົກເຫັນໃຈ ເພື່ອພິຈາລະນາຄະດີຄືນໃໝ່ວ່າ ບຸກຄົນຄົນນີ້ສົມຄວນທີ່ຈະຖືກສົ່ງໄປເມືອງລາວຫຼືບໍ່ ຫຼືວ່າກໍລະນີເຄສຂອງເພິ່ນທີ່ມັນອາດຈະເປັນກໍລະນີທີ່ແບບຄວາມຜິດພາດແບບເລັກນ້ອຍ ແຕ່ວ່າຖືກເຈົ້າໜ້າທີ່ໄອສ໌ນັ້ນກັກຕົວໄປແລ້ວມີຄຳສັ່ງທີ່ເນລະເທດເນາະ. ບາງຄົນກະຄະດີອັນນ້ອຍໆ ທີ່ມັນຜ່ານມາຫຼາຍສິບປີແລ້ວ ແຕ່ວ່າປັດຈຸບັນນີ້ທີ່ເຂົາເຈົ້າດຶງຄືນ ຮື້ຟື້ນຄືນໃໝ່ ກໍຄືຫຼາຍໆຄົນຮູ້ນັ້ນແຫຼະເນາະ ພີ່ນ້ອງເນາະ. ກໍຄືກໍລະນີຄືຂອງເພິ່ນຄືກັນ ແຕ່ວ່າໝູ່ຄູ່ຂອງເພິ່ນກໍອອກມາຮຽກຮ້ອງຕໍ່ເຈົ້າໜ້າທີ່ວ່າໃຫ້ປ່ອຍໂຕເນາະ. ອັນນີ້ເຮົາກໍຕິດຕາມຂ່າວຂອງເພິ່ນໄປເລື້ອຍໆ ຖ້າຫາກວ່າມີຫຍັງທີ່ຈະມາອັບເດດໃຫ້ທຸກຄົນໄດ້ຟັງ ເຮົາກໍຈະມາເລົ່າໃຫ້ທຸກຄົນຟັງວ່າເກີດຫຍັງຂຶ້ນເນາະ ພີ່ນ້ອງເນາະ. ເຮົາກໍຂໍເປັນກຳລັງໃຈໃຫ້ເພິ່ນເນາະ bring him home ກໍຄືຂໍໃຫ້ເພິ່ນ ຄືນບ້ານ ໄດ້ກັບຄືນບ້ານ ກັບມາສູ່ໃນອ້ອມກອດຂອງຄອບຄົວເນາະ ພີ່ນ້ອງ. ອັນນີ້ກໍເປັນອີກຂ່າວໜຶ່ງສຳລັບຄົນລາວເຮົາທີ່ຖືກເຈົ້າໜ້າທີ່ກັກໂຕ ທີ່ເພິ່ນກໍເປັນຄົນທີ່ກວ້າງຂວາງກໍວ່າແມ່ນເນາະ. ເຮົາໄປເບິ່ງຄົນທີສອງ ຄົນທີສອງຊື່ວ່າທ້າວບູເນາະ ຖືກຈັບຢູ່ລັດໃດ? ທ້າວບູນີ້ຖືກຈັບຢູ່ລັດຟີລາເດລເຟຍ. ແມ່ນເນາະ ອັນນີ້ກໍເປັນອີກຄົນທີສອງທີ່ຖືກຈັບຢູ່ລັດຟີລາເດລເຟຍເນາະ. ອັນນີ້ກໍເປັນສອງຄົນພາຍໃນຂ່າວທີ່ເຮົາໄດ້ເກັບກຳມາໃຫ້ພີ່ນ້ອງລາວເຮົາເນາະ ໄດ້ຮັບຮູ້ໄປນຳກັນວ່າມັນເກີດຫຍັງຂຶ້ນແດ່. ແລ້ວອາທິດໜ້າ ກໍຄືວັນທີ 25 25 ອາທິດໜ້າ ກໍຊິລະຫວ່າງທ້າຍອາທິດເນາະ ອາທິດນີ້ລະ ພາຍໃນອາທິດນີ້ ອາທິດນີ້ ເນາະ ພາຍໃນອາທິດນີ້ ວັນທີ 25 ນີ້ເນາະ ຖ້າຫາກວ່າບໍ່ມີການປ່ຽນແປງ ອັນນີ້ແມ່ນເພິ່ນກຳນົດໄວ້ວ່າ ຖ້າຫາກວ່າບໍ່ມີການປ່ຽນແປງ ວັນທີ 25 ນີ້ ເພິ່ນຈະມີ ຄາດວ່າເນາະ ຈະມີການສົ່ງຄົນລາວກັບບ້ານໃນຈຳນວນ 60 ປາຍຄົນເນາະ. 60 ປາຍຄົນນັ້ນ ອາດຈະມີໜຶ່ງໃນຄົນໃນຄອບຄົວເຮົາ ຫຼືວ່າອາດຈະເປັນໜຶ່ງໃນໝູ່ຄູ່ເຮົາ ກໍອາດຈະເປັນໄດ້ທີ່ຖືກສົ່ງເມືອຍັງປະເທດລາວ. ອັນນີ້ເຮົາກໍຕິດຕາມໄປນຳກັນເລື້ອຍໆ ແລະ ອີກຢ່າງໜຶ່ງ ຢ່າລືມເດີພີ່ນ້ອງ ຖ້າຫາກວ່າສະມາຊິກຄອບຄົວເຮົາຄົນໃດທີ່ຖືກສົ່ງເມືອຍັງປະເທດລາວ, ຖ້າຫາກວ່າພີ່ນ້ອງຢູ່ອາເມລິກາ ມີຄຳຖາມ ຫຼືວ່າຕ້ອງການຄວາມຊ່ວຍເຫຼືອ ສາມາດຕິດຕໍ່ຫາເພຈ Double Displacement ໄດ້ເນາະພີ່ນ້ອງເນາະ. ເພິ່ນກໍໃຫ້ການຊ່ວຍເຫຼືອໂດຍທີ່ບໍ່ມີຄ່າໃຊ້ຈ່າຍໃດໆເນາະພີ່ນ້ອງ. ເພິ່ນຊ່ວຍເຫຼືອດ້ວຍນ້ຳໃຈ ລາວຊ່ອຍລາວ, ແຕ່ວ່າສິ່ງທີ່ເພິ່ນຕ້ອງການຢາກໃຫ້ທຸກຄົນເຂົ້າມາຊ່ອຍໃນໂຄງການຂອງເພິ່ນ ກໍຄືການສະໜັບສະໜູນໂຄງການຂອງເພິ່ນ, ໂຄງການທີ່ຊ່ອຍເຫຼືອພີ່ນ້ອງທີ່ຖືກສົ່ງກັບເມືອບ້ານເນາະ. ເພາະວ່າຫຍັງ? ເພາະວ່າໂຄງການຂອງເພິ່ນຫັ້ນ ອະນາຄົດໃນຂ້າງໜ້າແມ່ນ ໜຶ່ງ ແມ່ນເພິ່ນຈະຊອກຫາທີ່ພັກເຊົາຊົ່ວຄາວເນາະ ໃຫ້ແກ່ພີ່ນ້ອງຄົນລາວເຮົາທີ່ຖືກສົ່ງເມືອຍັງປະເທດລາວ. ສຳລັບຄົນທີ່ພີ່ນ້ອງຢູ່ໄກ, ພີ່ນ້ອງຢູ່ຕ່າງແຂວງ ຫຼື ຄົນທີ່ບໍ່ມີຍາດຕິພີ່ນ້ອງຢູ່ເມືອງລາວເນາະ, ອັນນີ້ເພິ່ນກໍຈະມີຊອກຫາບ່ອນພັກເຊົາຊົ່ວຄາວໃຫ້ຢູ່ເນາະ. ອັນສຳລັບໃຜຢາກແບບມີນ້ຳໃຈສະໜັບສະໜູນຊ່ອຍເພິ່ນເນາະ, ເພິ່ນກະ ເພຈຂອງເພິ່ນກະ GoFundMe ເປັນໂລໂກ້ໄວ້ໃຫ້ຢູ່ທາງຂ້າງນີ້ ຕົວຢ່າງວ່າເປັນຮູບແບບໃດ, ແລ້ວເຮົາຊິເອົາລິ້ງ GoFundMe ອັນຢູ່ໝ່ອງອັນ ກ້ອງຄລິບ ຄອມເມັນເນາະ ກ້ອງຄລິບ ຄອມເມັນ. ແມ່ນເນາະພີ່ນ້ອງ, ອັນນີ້ເຮົາກໍຝາກໄວ້ສຳລັບຄົນລາວເຮົາ ຜູ້ທີ່ມີນ້ຳໃຈຢາກສະໜັບສະໜູນເພື່ອໃຫ້ເພຈຂອງເພິ່ນ ຫຼືວ່າເພື່ອສະໜັບສະໜູນໂຄງການຂອງເພິ່ນນີ້ ຊ່ອຍເຫຼືອພີ່ນ້ອງລາວເຮົານີ້ໄປເລື້ອຍໆເນາະ. ເພາະວ່າຫຍັງ? ເພາະວ່າການສົ່ງຄົນລາວກັບເມືອບ້ານເກີດນີ້ເນາະ ຫຼືກັບເມືອຍັງປະເທດຕົ້ນທາງນີ້ ມັນກໍຈະມີເກີດຂຶ້ນເລື້ອຍໆ ແລ້ວກໍຕໍ່ເນື່ອງ. ເຮົາບໍ່ຮູ້ວ່າອະນາຄົດຂ້າງໜ້າມັນຈະໄປສິ້ນສຸດຢູ່ທີ່ບ່ອນໃດເນາະ, ແຕ່ວ່າສິ່ງທີ່ເຮົາສາມາດຊ່ອຍເຫຼືອຊຶ່ງກັນແລະກັນໄດ້ ນ້ຳໃຈເລັກໆນ້ອຍໆ ກໍຄືການສົ່ງເສີມ ຫຼືວ່າຊັບພອດໃຫ້ໂຄງການຂອງເພິ່ນໄດ້ຢູ່ດົນ ເພື່ອຈະໄດ້ຊ່ອຍໃຫ້ບຸກຄົນເຫຼົ່ານີ້ໄດ້ມີທີ່ພັກພາອາໄສ, ໂດຍສະເພາະແມ່ນບ່ອນພັກພາອາໄສ, ອາຫານການກິນ, ຢາຮັກສາໂລກເນາະ. ອັນນີ້ແມ່ນເຮົາກໍຝາກທຸກໆຄົນໄວ້. ນອກຈາກເພິ່ນຈະຊອກຫາທີ່ພັກພາອາໄສແບບຊົ່ວຄາວໃຫ້ແລ້ວເນາະ, ເພິ່ນຍັງຊ່ອຍເຫຼືອເລື່ອງການປະກັນຕົວ. ຖ້າຫາກວ່າຜູ້ໃດມີຄວາມກັງວົນ ຫຼືວ່າບໍ່ຮູ້ວ່າຈະໄປປະກັນເອົາພີ່ນ້ອງດ້ວຍວິທີໃດ ຫຼືພີ່ນ້ອງເຮົາຖືກສົ່ງເມືອເມືອງລາວແລ້ວ ບໍ່ມີພີ່ນ້ອງຢູ່ເມືອງລາວເລີຍ ຈະປະກັນເອົາຄົນຮັກໂຕເອງ ຫຼືວ່າສະມາຊິກພາຍໃນຄອບຄົວຂອງໂຕເອງນັ້ນ ອອກຈາກບ່ອນພັກເຊົາຊົ່ວຄາວນັ້ນແບບໃດເນາະ, ກໍສາມາດຕິດຕໍ່ຫາເພິ່ນໄດ້. ອັນທີສາມ ກໍຄືເພິ່ນສາມາດພາໄປເຮັດບັດປະຈຳໂຕ ກໍຄືບັດ ID ແລະ ອີກຢ່າງໜຶ່ງ ອັນທີສີ່ ກໍຄືໄປເຮັດ driver license ກໍຄືພາໄປເຮັດໃບຂັບຂີ່. ແຕ່ວ່າສິ່ງສຳຄັນກໍຄືໃບຂັບຂີ່ໂຕເກົ່າທີ່ເຮົາມີເນາະ. ຖ້າຫາກວ່າພີ່ນ້ອງຄົນລາວຄົນໃດທີ່ຢູ່ນີ້ ແລ້ວສະມາຊິກຄອບຄົວຖືກສົ່ງເມືອເມືອງລາວ ໂດຍທີ່ບໍ່ໄດ້ກັອບປີ້ເອົາ driver license ໂຕເກົ່າໄປນຳ ກໍຝາກເມືອນຳຫຼັງ ຫຼືວ່າຄົນໃດທີ່ຄິດວ່າກຳລັງຈະຖືກສົ່ງແລ້ວ ພີ່ນ້ອງຢູ່ນີ້ ສາມາດໄປຢ້ຽມຢາມໄດ້ຢູ່ທີ່ detention center ນັ້ນ ກະຕຽມພ້ອມເອກະສານໃຫ້ມັນຄົບເນາະ, ໃບຂັບຂີ່ ບັດປະຈຳໂຕຢູ່ນີ້, ໃບຂັບຂີ່ກັບບັດປະຈຳໂຕໃຊ້ນຳກັນນີ້ເນາະ, ກັອບປີ້ ຫຼືວ່າເອົາໂຕ original ນັ້ນໃຫ້ເພິ່ນໄປນຳ, ຕິດໂຕໄປນຳ. ເພື່ອຫຍັງ? ເພື່ອວ່າເວລາໄປຮອດປະເທດລາວນັ້ນ ບັດນີ້ມັນສຳຄັນ ເພາະວ່າເຮົາກໍອາດຈະໄປປ່ຽນເປັນໃບຂັບຂີ່ທີ່ເປັນຂອງຄົນລາວເນາະ ຫຼືວ່າເປັນໃບຂັບຂີ່ສາກົນ ມັນກໍງ່າຍສຳລັບຄົນທີ່ຖືກສົ່ງໄປໂດຍທີ່ບໍ່ຕ້ອງໄປເສັງໃໝ່ເນາະ. ແລ້ວອັນທີຫ້າກໍຄືໄປເປີດ bank account ກໍຄືແມ່ນໄປເປີດປຶ້ມບັນຊີທະນາຄານ. ຖ້າຫາກວ່າຄົນໃດບໍ່ຮູ້ຈະໄປເປີດບັນຊີທະນາຄານແບບໃດ, ຕ້ອງກຽມເອກະສານໄປຫຍັງແດ່, ອັນນີ້ແມ່ນ Double Displacement ລາວກໍສາມາດຊ່ອຍພາໄປເປີດບັນຊີທະນາຄານ ຫຼືຖ້າຫາກວ່າເພິ່ນຄາວຽກ ເພິ່ນກໍຈະແນະນຳໃຫ້ວ່າຄວນຕຽມເອກະສານແບບໃດ ໜຶ່ງ ສອງ ສາມ ເນາະ. ແລ້ວຫຼັງຈາກນັ້ນ ອັນສຸດທ້າຍກໍຄື ຖ້າຫາກວ່າຜູ້ໃດມີພີ່ນ້ອງຢູ່ຕ່າງແຂວງ ໂດຍທີ່ມີຄວາມລຳບາກ ບໍ່ສາມາດຂຶ້ນມາວຽງຈັນ ເພື່ອທີ່ຈະມາຮັບປະກັນເອົາສະມາຊິກໃນຄອບຄົວຂອງໂຕເອງກັບເມືອບ້ານເນາະ, ມັນຍາກ ມັນລຳບາກ. ບາງຄົນກະ ພີ່ນ້ອງກະຢູ່ຫ່າງໄກສອກຫຼີກ ມີຄວາມລຳບາກທາງດ້ານ ປັດໄຈ ຫຼືວ່າບໍ່ມີເງິນທີ່ຈະຈ້າງຄ່າລົດມາເນາະ, ທາງ Double Displacement ນີ້ເນາະ ເພິ່ນກໍຊ່ອຍເຫຼືອພາຜູ້ທີ່ຖືກສົ່ງກັບເມືອເມືອງລາວນີ້ເນາະ ໄປສົ່ງຮອດບ້ານຮອດເຮືອນເນາະ, ສົ່ງຮອດຕີນຂັ້ນໄດຫາພີ່ຫານ້ອງເລີຍເນາະ ໂດຍທີ່ບໍ່ມີຄ່າໃຊ້ຈ່າຍໃດໆເນາະ. ອັນນີ້ແມ່ນເພິ່ນກໍໄປສົ່ງເຖິງບ້ານ ສົ່ງເຖິງທີ່ກັບມືເລີຍເນາະ ພີ່ນ້ອງ. ອັນນີ້ກໍແມ່ນໂຄງການຂອງ Double Displacement ທີ່ເພິ່ນຊ່ອຍເຫຼືອພີ່ນ້ອງລາວເຮົາ. ອັນນີ້ແມ່ນຂໍ້ມູນຄ່າວໆທີ່ເຮົາໄດ້ໄປຮັບຮູ້ ແລະ ເຮົາກໍໄດ້ໄປສຳຜັດທີ່ເພິ່ນຊ່ອຍເຫຼືອເນາະ. ເຮົາກໍມາລຽບລຽງໃຫ້ທຸກຄົນໄດ້ຟັງວ່າ ໂອ້ ບາງຄົນອາດຈະບໍ່ເຂົ້າໃຈວ່າໂຄງການນີ້ແມ່ນຫຍັງ, ເພິ່ນຊ່ອຍຫຍັງແດ່, ກໍຄືແມ່ບ້ານເລົ່າໄປຫົກຢ່າງນີ້ ກໍຄືຫົກຢ່າງອັນຫຼັກໆທີ່ເພິ່ນຊ່ອຍເຫຼືອເນາະ. ຖ້າຫາກວ່າຜູ້ໃດມີຄຳຖາມ ຫຼືວ່າໃຜຕ້ອງການຄວາມຊ່ວຍເຫຼືອ, ຖ້າຫາກວ່າຕິດຕໍ່ເພິ່ນບໍ່ໄດ້ ກໍສາມາດຕິດຕໍ່ຄອມເມັນເຂົ້າມາເນາະພີ່ນ້ອງ, ຄອມເມັນເຂົ້າມາ. ຖ້າຫາກວ່າເຫັນຄລິບວິດີໂອນີ້ກໍຊ່ອຍໆກັນແຊອອກໄປໃຫ້ຫຼາຍໆຄົນໄດ້ຮັບຮູ້ໄປນຳກັນ ຫຼືຈະຄອມເມັນເຂົ້າມາເນາະ. ກ່ຽວກັບອັນຕາມຫາພີ່ນ້ອງ ເຮົາກໍມີວິດີໂອຍ້ອນຫຼັງເດີພີ່ນ້ອງ ທີ່ເຮົາໄດ້ໄປຊ່ອຍເພິ່ນສຳຜັດ ຊອກຫາພີ່ນ້ອງ ຕິດຕາມຫາພີ່ນ້ອງ ແມ່ນ ຕອນເຮົາໄປລາວເດືອນແລ້ວນີ້ເນາະ. ແມ່ນ. ແລ້ວກໍເຮົາກໍໄດ້ເຮັດວິດີໂອໃຫ້ພີ່ນ້ອງເບິ່ງວ່າເຮັດແທ້ ເພິ່ນເຮັດແທ້ທຳຈິງ. ແມ່ນແລ້ວ ເຮົາ ທຸກສິ່ງທຸກຢ່າງເພິ່ນກໍບໍ່ໄດ້ເກັບເງິນນຳໃຜ. ແມ່ນ ຂໍພຽງແຕ່ວ່າເນາະ ຂໍພຽງແຕ່ວ່າຮູ້ຊື່ ນາມສະກຸນ ບ້ານຢູ່ໃສເນາະ, ບໍ່ມີເບີໂທກໍບໍ່ເປັນຫຍັງ, ມີແຕ່ບອກເພິ່ນວ່າຢູ່ບ້ານໃດ ເມືອງໃດ ຊື່ນາມສະກຸນ ແລ້ວຫຼັງຈາກນັ້ນເພິ່ນກໍຈະພາໄປຊອກຕາມຫາຄອບຄົວຢູ່ທາງເມືອງລາວ. ແມ່ນ ບາງຄົນມາຢູ່ນີ້ດົນບໍ່ຮູ້ວ່າ ໂອ້ ພີ່ນ້ອງຢູ່ເມືອງລາວຢູ່ໃສ, ບາງທີເພິ່ນກໍອາດຈະໄປຖາມຫາຄົນທ້ອງຖິ່ນເນາະ. ຕ້ອງບອກຊື່ພໍ່ຕູ້ແມ່ຕູ້ ເພາະວ່າດຽວປັດຈຸບັນນີ້ບ້ານເມືອງກໍຂະຫຍາຍໄປຫຼາຍ ແຕກແມ່ແຜ່ລູກ ແບບວ່າລູກຫຼານກໍຍ້າຍອອກໄປຢູ່ແຂວງນັ້ນເມືອງນີ້ ມາຢູ່ວຽງຈັນແດ່ເນາະ. ອັນນີ້ແມ່ນເຮົາຕ້ອງໄປ ຮື້ຟື້ນຫາຄົນເກົ່າຄົນແກ່ ແລ້ວກໍໄປຖາມຫາຄົນທ້ອງຖິ່ນ. ເພິ່ນຂັບລົດ ມີຄົນຂັບລົດພາ ອັນນ່າ ທີ່ detainees ນະ ວ່າສົມມຸດວ່າຢູ່ແຖວສະຫວັນນະເຂດ ແມ່ນ ເຂົາເຈົ້າກໍຢູ່ ພາຂັບລົດໄປຈົນເຖິງບ້ານ ແມ່ນ ໄປຖາມຄົນຢູ່ ທີ່ຢູ່ບ້ານຄຸ້ມນັ້ນແຫຼະ ເກົ່າແກ່. ແມ່ນ ຕ້ອງຮູ້ບ້ານ ເມືອງ ແຂວງເນາະ. ຮູ້ສາມຢ່າງນີ້ກໍສາມາດຊອກໄດ້. ຖ້າຫາກວ່າຮູ້ແຕ່ວ່າ ໂອ້ ຢູ່ຈຳປາສັກ ຈຳປາສັກລະຢູ່ບ້ານໃດບາດນີ້ ເມືອງໃດບາດນີ້ ແມ່ນ ເນາະ. ເພາະວ່າມັນ ບ້ານເມືອງເຮົາຊຸມື້ນີ້ມັນກໍກວ້າງຂວາງຂຶ້ນ ມີການຂະຫຍາຍໂຕຫຼາຍຂຶ້ນ. ນອກຈາກວ່າ ຄັນເຮົາບໍ່ຮູ້ບ້ານຮູ້ເມືອງເລີຍ ມັນກໍຊອກຍາກ ເພາະວ່າ ແມ່ນ ມັນເວົ້າກວ້າງໆກໍບໍ່ໄດ້ວ່າ ໂອ້ ຢູ່ໃຕ້ ຢູ່ຈຳປາສັກ ຢູ່ໃສ. ຄັນວ່າຢູ່ຫຼວງພະບາງ ກໍຢູ່ເມືອງໃດຂອງຫຼວງພະບາງ ຢູ່ບ້ານໃດ. ຄັນຮູ້ບ້ານນີ້ແມ່ນງ່າຍເນາະ ຮູ້ບ້ານນີ້ງ່າຍ ຊອກໄດ້. ສ່ວນຫຼາຍໄປຖາມຜູ້ເຖົ້າຜູ້ແກ່ ຜູ້ ແມ່ນ ອາວຸໂສເນາະ ເພິ່ນຈະຄ່ອຍຮູ້ວ່າ ອໍ ລູກຫຼານຜູ້ໃດ ພີ່ນ້ອງຜູ້ໃດ. ແມ່ນ ໄປສືບຖາມເອົາແນວນັ້ນຢູ່ບ້ານເຮົາ. ແມ່ນແລ້ວເນາະພີ່ນ້ອງ. ຢ່າລືມເດີພີ່ນ້ອງເດີ ຖ້າຫາກວ່າພີ່ນ້ອງລາວເຮົາເນາະ ຄົນໃດທີ່ມີນ້ຳໃຈຢາກຊ່ວຍເຫຼືອເຊິ່ງກັນແລະກັນເນາະ ລາວຊ່ອຍລາວເນາະ ຢ່າລືມ GoFundMe ຂອງ Double Displacement ເນາະພີ່ນ້ອງ. ແມ່ນ ເຮົາກໍຊ່ອຍກັນເລັກໆນ້ອຍໆ ຄິດແຕ່ວ່າເຮົາຊື້ຂະໜົມຍັງເບິດຫຼາຍກວ່າຫັ້ນເນາະ ຊື້ນ້ຳກິນກໍເບິດຫຼາຍກວ່າຫັ້ນ. ອັນນີ້ແມ່ນນ້ຳໃຈຊ່ອຍເຫຼືອເຊິ່ງກັນແລະກັນ. ອັນນີ້ກໍແມ່ນທານນ້ຳໃຈ ເຮົາກໍບໍ່ວ່າກັນເນາະ ແລ້ວແຕ່ຄົນໃດສະດວກ. ແມ່ນໆ ເນາະ. ຄລິບນີ້ກໍຄືຊິຝາກໄວ້ພຽງເທົ່ານີ້. ຖ້າຫາກວ່າມີຂ່າວຫຍັງມາອັບເດດ ເຮົາກໍຈະມາເລົ່າໃຫ້ທຸກໆຄົນໄດ້ຟັງ. ແລ້ວຂ່າວທີ່ຂອງອັນນ່າ KP ເນາະ ທີ່ຫຼາຍໆຄົນໄດ້ເຫັນຄລິບທີ່ເຮົາຫາກະເຮັດອອກໄປນັ້ນເນາະ ກໍຢ່າລືມຊ່ອຍເຫຼືອເພິ່ນເດີພີ່ນ້ອງ ເພາະວ່າເພິ່ນກໍຕ້ອງການເງິນເພື່ອໄປຜ່າຕັດດ່ວນເນາະ. ປະໄວ້ດົນກໍຄືຊິບໍ່ເປັນການດີ ເພາະວ່າໄວເທົ່າໃດແຮ່ງດີແຫຼະ ເວົ້າກ່ຽວກັບສຸຂະພາບ ເພາະວ່າເພິ່ນຈະໄດ້ກັບຄືນໄປເຮັດວຽກໂດຍໄວ. ແມ່ນໆ ເນາະ ແລ້ວກໍຂອບໃຈລ່ວງໜ້າເນາະ ທີ່ໄປ support ແຕ່ລະ organization ແບບ KP ບໍ ທີ່ລາວຕ້ອງການຊ່ວຍເຫຼືອໄປຜ່າຕັດ ຫຼືວ່າ Double Displacement ໄປຊ່ອຍ detainee ທີ່ສົ່ງໄປລາວ ທີ່ມີໝ່ອງພັກອາໄສຊົ່ວຄາວ. ແມ່ນ ເຮົາກໍຂອບໃຈນຳທຸກໆຄົນ. ແມ່ນເນາະ ພີ່ນ້ອງຄົນລາວເຮົາມີນ້ຳໃຈເນາະ ຊ່ອຍກັນເນາະພີ່ນ້ອງເນາະ ບໍ່ຫຼາຍກໍໜ້ອຍ. ອັນນີ້ກໍຄືແມ່ນທານນ້ຳໃຈເນາະ. ໂອເຄ ພົບກັນໃໝ່ຄລິບໜ້າເນາະພີ່ນ້ອງເນາະ. ສຳລັບຄລິບນີ້ ບາຍບາຍ. ບາຍບາຍ.